ນນີ້ ຄຸໜຶ່ງ ພໍບໍ່ສ່ຳນີ້? ພໍເລີຍເນາະ ພໍດີເລີຍ. ໂຕ ໃສ່ເລືອດ ເອົາໃສ່ເລືອດ ຕົ້ມເຂົ້າເປະທຸກຄົນ. ສະບາຍດີທຸກຄົນ ສະບາຍດີ FC ທີ່ກຳລັງຕິດຕາມນະ ບໍ່ວ່າຈະເປັນຝັ່ງໄທ ຫຼື ຝັ່ງລາວກໍແລ້ວແຕ່ທຸກຄົນ. ມື້ນີ້ກະບ່າວທົງສີກະຊິເດີນທາງໄປງານດອງຂອງພີ່ນ້ອງຊົນເຜົ່າບະລູ ນັ້ນກໍຄືຊົນເຜົ່າຕີນັ້ນເອງ ຢູ່ທີ່ບ້ານວັງໂມງ ເມືອງເຊໂປນທຸກຄົນ. ກະຫ່າງຈາກບ້ານນາໄປ 5 ຫຼັກທຸກຄົນນະ. ໄປຊຸດນີ້ກະໄປປະສົບພົບພໍ້ງານດອງຂອງພີ່ນ້ອງຊົນເຜົ່າບະລູ ແຕ່ວ່າເປັນງານດອງອັນໜຶ່ງອີກທີ່ແປກ ແລະກະຍິ່ງໃຫຍ່ອະລັງການທຸກຄົນເອີຍ ທີ່ງັນ ເຂົາງັນ ເຂົາຫຼິ້ນນີ້ 2 ຄືນທຸກຄົນນະ ຫຼິ້ນ 2 ຄືນ ແລະກະມີຄ່າດອງສູງສຸດເຖິງ 30 ລ້ານກີບ. ຮີດຄອງປະເພນີຈະເປັນແນວໃດນັ້ນ ໄປຕິດຕາມເບິ່ງກັບບ່າວທົງສີເບິ່ງທຸກຄົນ. ເຮົາຊິຂີ່ລົດຈັກໄປທຸກຄົນເອີຍນະ ຂີ່ລົດຈັກໄປ ເພາະວ່າມື້ນີ້ເຮົາໄປກັບທີມງານເຮົາສອງຄົນ ແລ້ວກະຊາວບ້ານເພິ່ນກໍຫຼາຍຄົນໄປນະ ຊຸດນີ້ທຸກຄົນເອີຍ. ເຮົາໄປອັບເດດເບິ່ງນຳກັນວ່າ ເປັນບ້ານທີ່ບໍ່ມີໄຟຟ້າໃຊ້ທຸກຄົນເອີຍ ບ້ານວັງໂມງນີ້ນະ ເຮົາຊິອັບເດດໄປນຳກັນທຸກຄົນ. ໃຊ້ອັນເຄື່ອງອັນໄປສົມມາເຂົານະ ເຄື່ອງໄປສົມມາເຂົາເດ້ ແບບວ່າສົມມາໝອນເພິ່ນເລີຍ ອັນເຂົາອະ ນີ້ໃຊ່ເລີຍ. ເອົາ ໄປຊອຍເຂົາອະ. ລາວມາຈອມຊວນແນ່ນອນລະ. ຮະ? ກາສັນແມ. ເສື້ອຂອງເຈົ້ານີ້. ເບິ່ງ ເບິ່ງ ເບິ່ງ. ອາລະກາວນີ້ກັບ ອໍ ນ້ອຍ. ໂອ້ ອັນນີ້ເຮົາໄປຊອຍງານດອງນະທຸກຄົນເອີຍ ມີ ນີ້ກັບໃນ ເຂົ້າ ເຂົ້າລາວບໍ່ມີບໍ່ລາວອະ? ບໍ່ມີເນາະ. ໂອ້ ເອົາ ທຸກຄົນ ຕອນນີ້ກະບ່າວທອງສີກະເດີນທາງມາຮອດບ້ານວັງໂມງນະ ເຮົາຊິພາທຸກຄົນໄປເຮົາເບິ່ງງານ ແລ້ວກະໄປຊອຍເຂົາໜ້ອຍໜຶ່ງທຸກຄົນ ໄປເບິ່ງນຳກັນນະທຸກຄົນນະ. ເດ້ທຸກຄົນ ເຮືອນຫຼັງນີ້ຄືເຮືອນເຈົ້າສາວນະ ແຕ່ວ່າເຂົາໄປຈັດບ່ອນເຮືອນສຸດພຸ້ນ ເພາະວ່າຜີຂອງເຂົາເຈົ້າຢູ່ພຸ້ນນະທຸກຄົນນະ. ອັນນີ້ແຫຼະເຮືອນເຈົ້າສາວນີ້ ເຈົ້າສາວເຈົ້າບ່າວ ແຕ່ວ່າເຂົາບໍ່ໄດ້ຈັດ ຍາດຕິພີ່ນ້ອງຢູ່ນີ້ນະ ໄປເຮັດຢູ່ພຸ້ນ. ເດັກນ້ອຍກິນແລ້ວລະຫວາ? ເສື້ອເດັກນ້ອຍອະ. ຜູ້ຍິງເຂົາກິນເຂົ້າກ່ອນ ຈັກໜ້ອຍເຂົາຊິເຕັ້ນທຸກຄົນເດ້. ປະມານຄ່ຳໆນີ້ ຜູ້ແຊຜູ້ສາວເຂົາຈະເອົາເບມາຂາຍທຸກຄົນເດ້. ຕົ້ມເຂົ້າປຽກ ຕົ້ມເຂົ້າປຽກຄືເກົ່າ ທຸກຄົນເອີຍ ຕົ້ມເຂົ້າປຽກ ຂາດບໍ່ໄດ້. ງານດອງຂອງພີ່ນ້ອງເຜົ່າບະລູນີ້ຕ້ອງໄດ້ຕົ້ມເຂົ້າປຽກ ເນື່ອງຈາກວ່າຄົນຫຼາຍ. ນາງເອົາໝົກບາງ. ອໍ ໂຕ ອຸ້ຍ ອຸ້ຍ ອຸ້ຍ. ບໍ່ວ່າງານເລີຍເນາະ ເຂົ້າເປະນີ້ ຕົ້ມເຂົ້າເປະນີ້ ຂາດບໍ່ໄດ້ທຸກຄົນເອີຍ. ນີ້ ໂງ່ສອງໂຕເຂົາແນ່ໄດ໋ນີ້ ນີ້ທຸກຄົນເອີຍ ຍັງຕົ້ມເຂົ້າເປະອີກນະ. ຕະດຸຍ ພາສາຊົນເຜົ່າບະລູເອີ້ນວ່າຕະດຸຍ. ໂອ້ ໃສ່ເລີດອີກເນາະ. ໂຕ ໃສ່ເລືອດ ເອົາໃສ່ເລືອດ ຕົ້ມເຂົ້າເປະ ທຸກຄົນເອີຍ. ນີ້ເຂົ້າສານນີ້ ຄຸໜຶ່ງພໍບໍ່ສ່ຳນີ້? ພໍເລີຍເນາະ ພໍດີເລີຍ. ເ